ແມ່ແກ້ວຢາກຈະບອກທຸກໆຄົນເລີຍເນາະ ທີ່ວ່າຄົນໃດທີ່ຢາກມາຮຽນຕັດຫຍິບຫັ້ນນະທຸກຄົນເນາະ, ຄົນໃດທີ່ວ່າຢາກໄດ້ວິຊາຊີບຂອງຕົວເອງເນາະ ມາເປັນ ເຂົາເອີ້ນວ່າຮຽນໃຫ້ເປັນວິຊາຊີບຕິດຕົວເນາະ ຄືຕັດຫຍິບເນາະທຸກຄົນ. ແມ່ແກ້ວຢາກຈະຝາກນ້ອງໆ ຫຼືລູກໆຫຼານໆທຸກຄົນເລີຍ ໃຫ້ຕັດສິນໃຈຕົວເອງໃຫ້ຊັດເຈນເນາະ, ຖາມໃຈຕົວເອງວ່າມັກແທ້ບໍ່ເນາະ. ຖ້າມັກແທ້ບໍ່ ໃຫ້ໂອກາດຕົວເອງມາເລີຍເນາະ, ຖ້າວ່າໃຈຍັງບໍ່ພ້ອມ ກະຖືວ່າໂຈະຊະກ່ອນເນາະ. ເພາະວ່າໃນເມື່ອໃຫ້ມາແລ້ວ ແມ່ແກ້ວຢາກໃຫ້ຕັ້ງໃຈຮຽນ ແລ້ວກະຕັ້ງໃຈຟັງຄຳທີ່ແມ່ແກ້ວອະທິບາຍ ຄຳທີ່ແມ່ແກ້ວສອນໃຫ້ເນາະ. ຢາກໃຫ້ທຸກຄົນໄດ້ຄວາມຮູ້ນີ້ ເພື່ອວ່າໄປພັດທະນາຕົວເອງຢູ່ທາງບ້ານເນາະ ຫຼືວ່າໄປຕັ້ງຮ້ານເປັນຂອງຕົວເອງເນາະ, ເຮັດເຄື່ອງລູກຄ້າໃຫ້ມັນໄດ້ເນາະ. ໃນການທີ່ເຮົາສ້າງຄວາມຮູ້ນີ້ເຂົ້າໃນໂຕເຮົາໃຫ້ສົມທີ່ວ່າເຮົາຢາກໄດ້ ເຮົາຢາກມາເນາະ. ຫຼາຍໆຄົນທີ່ມາແລ້ວບໍ່ສຳເລັດເນາະ, ບໍ່ສຳເລັດຍ້ອນວ່າໃຈບໍ່ທົນ. ຄັນວ່າຮອດຂອດທີ່ວ່າມັນຍາກ ຮອດເທື່ອທີ່ວ່າຕອນທີ່ມັນຈະຍາກ ຍາກຢູ່ບ່ອນວ່າເຮົາບໍ່ເປັນເນາະ. ຄັນວ່າເຮົາເປັນແລ້ວມັນກໍຈະງ່າຍຂຶ້ນເນາະ. ບັດທີນີ້ໃຈທໍ້ຕອນທີ່ມັນຍາກ, ໃຈຄົນເຮົານີ້ມັນທໍ້ຕອນມັນຍາກ, ມັນໃຈບໍ່ເອົາຕອນມັນຍາກທຸກຄົນ. ມັນຈະເປັນແບບນັ້ນໃນການເຮົາຮຽນຕັດຫຍິບຫັ້ນນະເນາະ. ຖ້າຜູ້ໃດອົດທົນໄດ້ ສູ້ໄປ, ອົດທົນໃນມື້ນີ້ ມື້ໜ້າມີລູກຄ້າແນ່ນອນ.